ໄປເບິ່ງບັນຍາກາດການເປີດໂຕຊຸດແຂ່ງ, ເປີດໂຕສະໂມສອນ, ເປີດໂຕຜູ້ສະໜັບສະໜູນໃໝ່ຢ່າງເປັນທາງການຂອງທາງດ້ານສະໂມສອນ Mazda GBFC ທີ່ວ່າຜົນງານໂດດເດັ່ນເສຍເຫຼືອເກີນເນາະໃນປີນີ້ນະ, ເຊິ່ງວ່າປີນີ້ເພິ່ນກໍມີລຸ້ນຫຼາຍລາຍການເລີຍລະເນາະ. ທາງປະທານເພິ່ນກໍບອກວ່າເນາະ ປີນີ້ເນາະ ຈະຕັ້ງເປົ້າຢູ່ໃນລະດັບຫົວແຖວຂອງຕາຕະລາງຄະແນນລວມເນາະ, ບໍ່ວ່າຈະເປັນລາຍການບາເຕະລີກສູງສຸດຂອງ ສປປ ລາວເຮົາ ທັງທີມຍິງທີມຊາຍ, ບາເຕະ U16 ແລະກະບາເຕະ U19 ຊິງຂັນສະຫະພັນບາເຕະແຫ່ງຊາດລາວ. ນອກນັ້ນກໍຍັງມີບາເຕະເຍົາວະຊົນ ບໍ່ວ່າຈະເປັນທາງດ້ານ U12 ປີ ທີ່ວ່າກຽມຈະໄປແຂ່ງຂັນລາຍການຢູ່ທີ່ປະເທດມາເລເຊຍ ລາຍການລາລີກາ ຢູທລີກ 2025 ນະ. ກໍດັ່ງທີ່ຮູ້ນຳກັນເນາະ Mazda ຊ່ວງນີ້ຮູ້ສຶກວ່າຟອມຮ້ອນແຮງເສຍເຫຼືອເກີນເນາະ, ໂດຍສະເພາະແມ່ນ U16 ປີເນາະ ສາມາດຊະນະສາມນັດລວດເນາະ ມີເກົ້າຄະແນນເນາະ ຍຶດທີມນຳຂອງການແຂ່ງຂັນບາເຕະ U16 ຊິງຂັນສະຫະພັນບາເຕະແຫ່ງຊາດລາວ ຫຼືວ່າລາຍການ LFF U16 Championship 2025 ນະ ກໍຖືວ່າຍຶດທີມນຳຢູ່ປັດຈຸບັນນີ້ນະ. ສຳລັບທີມຍິງກໍສາມາດເປີດໂຕເອົາຊະນະໄປໃນນັດທຳອິດ ຖະຫຼົ່ມທາງດ້ານບໍລິຄຳໄຊໄປ 8-0 ນະ. ສຳລັບລາຍການຕໍ່ໄປຈະເປັນ U19 ເນາະ ໃນວັນອາທິດນີ້ ແລະກະລາວລີກ 1 ເນາະ ໃນເດືອນ 9 ຕໍ່ດ້ວຍບາເຕະ U12 ລາຍການລາລີກາ ຢູທລີກນະ. ເຊິ່ງເຂົ້າໄປເບິ່ງບັນຍາກາດການເປີດໂຕກັນກ່ອນ ແລະກໍໄປເບິ່ງບົດສຳພາດຂອງທ່ານ ທິບພະເນດ ແກ້ວມະນີວົງ ປະທານສະໂມສອນ Mazda GBFC ເນາະ ທີ່ວ່າເພິ່ນໃຫ້ສຳພາດເຖິງທີ່ໄປທີ່ມາ ແລະກໍເປົ້າໝາຍໃນປີນີ້. ໄປເບິ່ງປິດທ້າຍນຳກັນເລີຍ. ສະບາຍດີເຈົ້າ, ຂ້າພະເຈົ້າ ທິບພະເນດ ແກ້ວມະນີວົງ ປະທານສະໂມສອນ Mazda GBFC ເຈົ້າ. ເຊິ່ງມື້ນີ້ກໍໄດ້ຖືເປັນກຽດຈັດພິທີເປີດໂຕສະໂມສອນຢ່າງເປັນທາງການ ພ້ອມທັງເປີດໂຕສະປອນເຊີທີ່ອຸປະຖຳສະໂມສອນໃນລາວລີກປີ 2025 ພ້ອມກັບສະປອນເຊີຂອງເຍົາວະຊົນທຸກລຸ້ນຂອງພວກເຮົາ ບໍ່ວ່າຈະເປັນ U19, U16, U14, U12, U10 ແລະກະ U8 ແລະກະທີມຍິງເນາະ. ຊຶ່ງມື້ນີ້ເນາະ ຂ້າພະເຈົ້າກໍໄດ້ຈັດພິທີເປີດໂຕເສື້ອແຂ່ງເນາະ, ເສື້ອແຂ່ງຂອງສະໂມສອນເຮົາປີນີ້ກໍຈະເປັນຂອງພາພອນ ຍີ່ຫໍ້ລາວ 100% ເລີຍ ທີ່ວ່າເພິ່ນໃຫ້ການອຸປະຖຳ 100% ບໍ່ວ່າຈະເປັນຊຸດແຂ່ງ, ຊຸດຊ້ອມ, ຕີນ, ໂສ້ງ, ເສື້ອ ຄົບເລີຍເຈົ້າ. ພ້ອມດຽວກັນນັ້ນກໍຈະມີນ້ຳດື່ມວາລີ ທີ່ວ່າເພິ່ນໃຫ້ການອຸປະຖຳເປັນນ້ຳດື່ມໃນການຝຶກຊ້ອມ ໃນການແຂ່ງຂອງສະໂມສອນຂອງເຮົາ. ພ້ອມດຽວກັນນັ້ນກໍຈະມີໂທລະສັບ ທີ່ວ່າເພິ່ນໃຫ້ການອຸປະຖຳ ແລ້ວກະມີ VIP ຟິດເນັດ ທີ່ວ່າເພິ່ນໃຫ້ການອຸປະຖຳສະໂມສອນຂອງເຮົາ ແລ້ວກະຊິມີເວໂປຣຕີນ ທີ່ວ່າໃຫ້ການອຸປະຖຳສະໂມສອນຂອງພວກເຮົາເຈົ້າ. ເຊິ່ງເປົ້າໝາຍຂອງສະໂມສອນເຮົາກໍຈະຕັ້ງເປົ້າໄວ້ທີ່ລະດັບຫົວຕາລາງຂອງການແຂ່ງຂັນໃນທຸກລາຍການຂອງພວກເຮົາ ບໍ່ວ່າຈະເປັນລາຍການລາວລີກ ບານຊາຍລີກສູງສຸດເນາະ ຫຼືວ່າຈະເປັນ U16 ຫຼືວ່າ U19 ທີ່ວ່າເພິ່ນກຳລັງແຂ່ງຂັນຊິງຂັນປະທານສະຫະພັນບາເຕະໃນປັດຈຸບັນນີ້ ແລ້ວກໍຈະມີ U12 ຂອງພວກເຮົາ ທີ່ວ່າເພິ່ນກຳລັງຈະເຂົ້າໄປແຂ່ງຂັນຢູ່ທີ່ປະເທດມາເລເຊຍ ໃນລາຍການລາລີກາ ຢູລີກເນາະ. ພ້ອມດຽວກັນນັ້ນ ເປົ້າໝາຍຂອງພວກເຮົາເນາະ ກໍຈະເນັ້ນໃຫ້ສົ່ງເສີມເຍົາວະຊົນ ໃຫ້ຫັນມາຫຼິ້ນກິລາເປັນຫຼັກເຈົ້າ.